ຈັບໄດ້ແທ້ຫຼືບໍ່ ແມ່ບ້ານຊາວລາວທີ່ໄປກໍ່ເຫດຄະດີຄາດຕະກຳເຈົ້ານາຍຄົນໄທຢູ່ທີ່ກຸງເທບ ແລ້ວຫຼົບໜີເຂົ້າມາຈຳປາສັກ ສປປ ລາວ. ທັກທາຍສະບາຍດີ FC ແຟນຄລັບທັງລາວ ແລະ ໄທ ຜູ້ທີ່ຄອງຄອຍຕິດຕາມຄະດີການຄາດຕະກຳທີ່ເກີດຂຶ້ນຢູ່ທີ່ບາງກຸ່ມທີ່ກຸງເທບມະຫານະຄອນ, ເຊິ່ງຜູ້ຕ້ອງສົງໄສນັ້ນກໍຄືຍິງສາວຊາວລາວ ອາຍຸປະມານ 25 ປີເທົ່ານັ້ນ. ທ່ານຜູ້ຊົມ FC ແຟນຄລັບ, ມື້ວານນີ້ທາງເຈົ້າໜ້າທີ່ໄທກໍໄດ້ໄລ່ລ່າແກະຮ່ອງຮອຍຕາມກ້ອງວົງຈອນປິດຕ່າງໆ ຕັ້ງແຕ່ໜ້າບ້ານອອກມາຫາສະຖານີຂົນສົ່ງ ໜ້າຈະເປັນໝໍຊິດ ທະລຸມາຫາອຸບົນລາຊະທານີ ແລ້ວກະມີລົດຈັກຂັບມາສົ່ງທີ່ດ່ານຊ່ອງເມັກ. ການທຳໜ້າທີ່ການແກະຮ່ອງຮອຍ ຕຳຫຼວດໄທບໍ່ແພ້ຕຳຫຼວດຊາດໃດໃນໂລກ ຄືພາຍໃນ 24 ຊົ່ວໂມງ ຮູ້ວ່າຜູ້ຕ້ອງສົງໄສອອກດ່ານໃດ. ໃນທີ່ສຸດມາຮອດດ່ານອຸບົນລາຊະທານີ ກໍຄືດ່ານວັງເຕົ່າຊ່ອງເມັກ ໄປກວດເບິ່ງແລ້ວກໍຄືຈ້ຳພາສະປອດເຂົ້າມາລາວເປັນທີ່ຮຽບຮ້ອຍແລ້ວ. ແລ້ວກໍບໍ່ຄິດບໍ່ຝັນວ່າທາງເຈົ້າໜ້າທີ່ຕຳຫຼວດລາວເຮົາຈະເຮັດວຽກໄດ້ໄວວາຂະໜາດນີ້. ອັນນີ້ຍັງບໍ່ແມ່ນເພຈທີ່ເປັນທາງການໃດ໋, ແຕ່ວ່າຂ້ອຍເຫັນນະ ມີຜູ້ໃຊ້ເຟສບຸກຜູ້ໜຶ່ງອອກມາໂພສກ່ອນໜ້ານີ້ແລ້ວ, ແລ້ວກໍມາເຫັນເພຈເພຈໜຶ່ງ ເຊິ່ງເພິ່ນເຮັດຂ່າວກ່ຽວກັບທາງການທະຫານນີ້ແຫຼະ ຂອງລາວນີ້ແຫຼະ ເອົາອອກມາໂພສອີກເນາະ. ກໍຄືເພຈເພຈນີ້ເນາະ ຊື່ວ່າແລແລ ເປັນພາສາອັງກິດເດີ ແລແລເນາະ. ເພິ່ນເອົາມາໂພສວ່າ ລຽບຮ້ອຍ ເຈົ້າໜ້າທີ່ສາມາດຈັບຕົວນາງບົວໄດ້ແລ້ວ ໃນມື້ນີ້ເວລາ 13 ໂມງ 00 ທີ່ບ້ານໜອງບົວ ເມືອງຈຳປາສັກ ແຂວງຈຳປາສັກ ທີ່ບ້ານຂອງພໍ່ລາວເອງ. ລາວຍອມຮັບສາລະພາບ ໄດ້ລົງມືເຮັດແທ້ ວ່າຊັ້ນເດ. ແລ້ວເພິ່ນກໍບອກວ່າ ແຮັຊແທັກ ຖ້າເບິ່ງທາງການເພິ່ນຈະຖະແຫຼງການອີກເທື່ອໜຶ່ງ ວ່າຊັ້ນເດ FC ແຟນຄລັບ. ອັນນີ້ຈັກຈິງບໍ່ຈິງ ອັນນີ້ບໍ່ຮູ້ ຂ້ອຍກໍບໍ່ກ້າຟັນທົງເນາະ ເພາະວ່າເຫັນແຕ່ປັດຈຸບັນນີ້ຄືເຫັນແຕ່ສອງເພຈເທົ່ານັ້ນ. ເພຈໜຶ່ງກໍເປັນເພຈນີ້ ແລະ ອີກເພຈໜຶ່ງກໍຄືເພຈນີ້ໆໆ ອີກເພຈໜຶ່ງນະ ນີ້ເນາະ ອີກເພຈໜຶ່ງກໍຄືເພຈນີ້ເດີທຸກຄົນເດີ. ເພິ່ນໃສ່ຊຸດຄ້າຍໆຄືຊຸດ ລປພ ຫຍັງຈັກຢ່າງແຫຼະ ເພິ່ນຂຽນເປັນພາສາລາວວ່າ ເຈົ້າໜ້າທີ່ສາມາດຈັບຕົວໄດ້ແລ້ວ ຄືກັນນັ້ນແຫຼະທ່ານຜູ້ຊົມເອີຍ. ແລ້ວກໍພ້ອມລົງຮູບຂອງຜູ້ຍິງຄົນນີ້ ຜູ້ຕ້ອງສົງໄສ ອາດຈະບໍ່ແມ່ນຜູ້ຕ້ອງສົງໄສແຫຼະ ເປັນຜູ້ກໍ່ເຫດເລີຍຫັ້ນແຫຼະ ເພາະວ່າຢູ່ໃນບ້ານຫັ້ນມີແຕ່ພຽງຄົນດຽວ. ເບິ່ງຕາມກ້ອງວົງຈອນປິດເນາະ ຫຼັງຈາກຜູ້ນັ້ນເສຍໄປແລ້ວ ລາວກໍຮີບຂົນເຄື່ອງຂົນຂອງໜີອອກຈາກບ້ານຈາກຊ່ອງເລີຍ. ຈະເປັນຄົນອື່ນເປັນໄປບໍ່ໄດ້ ໂອກາດຈະເປັນ 99 ເປີເຊັນແມ່ນຄົນນີ້ນີ້ຫຼາຍ. ແລ້ວບັດນີ້ຫຼາຍຄົນກໍຍັງສົງໄສວ່າ ເອົ້າ ຕຳຫຼວດລາວເຮົາຄືວ່າມາໄວມາວາຂະໜາດແທ້ ຂະໜາດນັ້ນແທ້ ວ່າຊັ້ນເດເນາະ. ແຕ່ວ່າກໍມີຄົນໃຫ້ຂໍ້ມູນມາຕື່ມ ມາຄອມເມັນຢູ່ເພຈນີ້ແຫຼະວ່າ ມື້ວານນີ້ຂ້າມໄປທາງດ່ານວັງເຕົ່າຊ່ອງເມັກ ເຫັນຕຳຫຼວດລາວ ຕຳຫຼວດໄທ ເປັນຮ້ອຍເລີຍວ່າຊັ້ນເດ ກອງກັນຢູ່ທີ່ດ່ານເນາະ ໂອ້ລົມກັນ ໄປສືບສາວລາວເລື່ອງ ໄປຫາຂໍ້ມູນຈາກຕຳຫຼວດໄທ. ເຈົ້າໜ້າທີ່ຝັ່ງໄທກໍໃຫ້ຂໍ້ມູນຈາກເຈົ້າໜ້າທີ່ຝັ່ງລາວ ເພາະໄປໄດ້ຂໍ້ມູນ ນາຍຈ້າງເຂົາກໍເກັບກຳເດ ລູກຈ້າງຄົນນີ້ ມາແຕ່ປະເທດລາວ ມາແຕ່ຂະເໝນ ມາແຕ່ພະມ້າ ເຂົາເຈົ້າມາຈາກບ້ານໃດ ເມືອງໃດ ແຂວງໃດ ເຫັນບໍ່? ນາຍຈ້າງເຂົາຈະມີສາມອັນອັນນີ້ໄວ້. ໃນເມື່ອເຂົາໄດ້ຂໍ້ມູນໂຕນີ້ແລ້ວ ເຂົາກໍປະສານງານຫາເຈົ້າໜ້າທີ່ຝັ່ງລາວເນາະ. ເຈົ້າໜ້າທີ່ຝັ່ງລາວກໍໄປເອົາຂໍ້ມູນໂຕນີ້ ແລ້ວກໍພ້ອມກັບຄລິບວິດີໂອທີ່ນາງອາດຈະກ່ຽວຂ້ອງມອບໃຫ້ ແລ້ວເຈົ້າໜ້າທີ່ລາວກໍໄປຕາມບ້ານທີ່ໄດ້ຂໍ້ມູນນັ້ນມາ. ບາດນີ້ໄປຕາມບ້ານໂຕນັ້ນ ກໍອາດຈະຈັບໄດ້ໄວວາ. ຄັນກໍລະນີວ່າຈັບໄດ້ແທ້ ຫຼາຍຄົນກໍຕັ້ງຄຳຖາມວ່າ ຈະສົ່ງຜູ້ຮ້າຍຂ້າມແດນບໍ່? ຈະຖືກກົດໝາຍຂໍ້ໃດບໍ່ ທີ່ມີກົດໝາຍຜູ້ຮ້າຍຂ້າມແດນນູ້ນນີ້ນັ້ນເນາະ ທ່ານຜູ້ຊົມ. ອັນນີ້ນີ້ກໍອາດຈະສົ່ງ ແຕ່ບໍ່ແມ່ນສົ່ງໄວໆນີ້ດອກເນາະ. ທາງເຈົ້າໜ້າທີ່ຝັ່ງລາວເຮົາຈັບໄດ້ກໍໜ້າຈະກັກຂັງຄຸກໄວ້ກ່ອນ ກໍຕ້ອງລໍຖ້າເອກະສານທາງຝັ່ງໄທ ມັນຕ້ອງຜ່ານກະຊວງການຕ່າງປະເທດ ສົ່ງມາທີ່ສະຖານທູດຂອງປະເທດໄທປະຈຳລາວເນາະ. ແລ້ວທາງສະຖານທູດ ຂອງປະເທດໄທ ກໍຈະເອົາເອກະສານຕົວນັ້ນມາຫາທາງລັດຖະບານລາວຂອງພວກເຮົາ. ມັນເປັນຂັ້ນເປັນຕອນ ເປັນຂັ້ນເປັນຕອນເນາະ ກໍອາດຈະໄດ້ຕົວຜູ້ກ່ຽວໄປດຳເນີນຄະດີຢູ່ທີ່ຝັ່ງໄທເນາະ. ແຕ່ວ່າກ່ອນຈະໄປຖືກດຳເນີນຄະດີຢູ່ພຸ້ນນີ້ ຄັນຖ້າກໍລະນີວ່າເຖິງມືເຈົ້າໜ້າທີ່ຕຳຫຼວດລາວແລ້ວ ກໍຄົງໜີໄປໃສບໍ່ໄດ້ຫັ້ນແຫຼະ ກໍຊິຕິດຄຸກຖ້າ ທ່ານຜູ້ຊົມ FC ແຟນຄລັບ. ບັດນີ້ໄປຟັງຄຳຄິດຄຳເຫັນເບິ່ງດູ ຄົນລາວຫຼັງຈາກຮູ້ຂ່າວໆລະ ເຂົາບອກວ່າ ໂອ້ຍ ວ່າຊັ້ນ ນາງເອີຍ ໜ້າຕາຈົບງາມຄືໄປເຮັດເພິ່ນ ວ່າຊັ້ນເດ້. ຫຼ້າເອີຍ ເຮົາໄປຢູ່ນຳເພິ່ນ ກິນເຂົ້ານຳເພິ່ນ ຍັງໄປເຮັດແບບນັ້ນ ຕັດອະນາຄົດໂຕເອງ ວ່າຊັ້ນເດ້. ກັບໄປຮັບໃຊ້ກຳທີ່ກະທຳໄວ້ເດີມະນຸດປ່າ ວ່າຊັ້ນເດ້. ຕຳຫຼວດໄທຍອມຮັບເຂົາເກັ່ງ ວ່າຊັ້ນເດ້ ເຫັນບໍ່? ໜ້າຕາດີງາມຄືແບບນີ້ນໍ ວ່າຈັ່ງໄປເຮັດ ວ່າຊັ້ນເດ້. ແລ້ວມີບາງຄົນວ່າ ເຂົາເຈົ້າຝາກຖາມຫາພໍ່ແມ່ຂອງນາງອັນນີ້ນະວ່າ ຄັນກໍລະນີວ່ານາງອັນນີ້ນະ ເປັນຄົນບໍ່ເຕັມ ເປັນຄົນບໍ່ເຕັມ ກຳລັງກິນຢູກກິນຢາຢູ່ ເປັນຫຍັງຕ້ອງປ່ອຍໃຫ້ລູກໂຕເອງຂ້າມໄປເຮັດວຽກຢູ່ຮອດຝັ່ງໄທພຸ້ນ? ຮູ້ວ່າລູກຕົນເອງເສຍຈິດ ລູກຕົນເອງບໍ່ເຕັມ ຄັນຂາດຢາກໍຕ້ອງຊິອາລະວາດ ເປັນຫຍັງຕ້ອງປ່ອຍໄປ? ຫຼາຍຄົນກໍຕັ້ງຄຳຖາມແບບນີ້ ອັນນີ້ຈິງແທ້ປະການໃດ ຂ້ອຍບໍ່ຟັນທົງ ແລະ ຂ່າວໂຕນີ້ກໍຈິງແທ້ປະການໃດ ອັນນີ້ຂ້ອຍກໍບໍ່ຟັນທົງ. ແຕ່ວ່າລາຍລະອຽດໃຫ້ທຸກຄົນໄປເບິ່ງ ໄປເບິ່ງນີ້ເນາະ ໄປເບິ່ງສອງເພຈນີ້ແຫຼະ ທ່ານຜູ້ຊົມເອີຍ. ນີ້ ເພຈໜຶ່ງກໍຄືເພຈໂຕນີ້ນີ້ເນາະ ນີ້ເນາະ ທີ່ເຂົາເຈົ້າລົງກ່ອນໜ້ານີ້ ແລ້ວຂ້ອຍຈຶ່ງໄດ້ອັນນ່າ ນີ້ເພຈນີ້ເດີ ຂ້ອຍຈຶ່ງໄດ້ຂໍ້ມູນຂ່າວສານມາເຮັດ ທ່ານຜູ້ຊົມ FC ແຟນຄລັບ. ກະສະຫຼຸບລວມແລ້ວເນາະ ຄັນກໍລະນີວ່າຈັບໄດ້ ກະຖືວ່າເປັນຜົນງານອັນຍິ່ງໃຫຍ່ຂອງເຈົ້າໜ້າທີ່ຕຳຫຼວດລາວເຮົາ ເພາະວ່າຫຼາຍຄັ້ງຫຼາຍຄາວທີ່ເກີດຄະດີອຸກອາດສະເທືອນຂວັນ ຫຼາຍຄັ້ງ ໃຊ້ເວລາເປັນ 2-3 ເດືອນ ກໍຍັງຈັບບໍ່ໄດ້ ຍັງປິດຄະດີບໍ່ໄດ້. ຄັນຖ້າກໍລະນີນີ້ເນາະ ເກີດເຫດຄາດຕະກຳຢູ່ທາງຝັ່ງໄທ ໜີແຕ່ກຸງເທບມາຮອດລາວ ໂອ້ ເດີນທາງເປັນມື້ເປັນວັນພຸ້ນ ໄລຍະທາງເກືອບເປັນພັນກິໂລ ພຽງແຕ່ຄ່ຳຄືນດຽວ ຄືນດຽວສາມາດຈັບກຸມໄດ້. ນີ້ກໍຄືນີ້ ຈະເປັນຜົນງານອັນຍອດຢ້ຽມໃຫ້ກັບເຈົ້າໜ້າທີ່ຕຳຫຼວດຈຳປາສັກຂອງພວກເຮົາ. ທ່ານຜູ້ຊົມ FC ແຟນຄລັບ ອັນນີ້ຂ້ອຍກໍຂໍລາຍງານຄ່າວໆແບບນີ້ເນາະ ແຕ່ວ່າຂ້ອຍກໍຍັງບໍ່ເຊື່ອວ່າມັນຈິງແທ້ປະການໃດ ໃຫ້ທຸກຄົນລໍຖ້າຂ່າວເນາະ ທາງເຈົ້າໜ້າທີ່ເຂົາຈະຖະແຫຼງຂ່າວ. ຄັນກໍລະນີວ່າຈັບໄດ້ ເຂົາຕ້ອງຖະແຫຼງຂ່າວ, ຄັນບໍ່ເຫັນເຂົາເຈົ້າເຄື່ອນໄຫວຖະແຫຼງຂ່າວ ນັ້ນໝາຍຄວາມວ່າຂ່າວສອງເພຈນີ້ອາດຈະເປັນຂໍ້ມູນ ອາດຈະເປັນຂໍ້ມູນປອມກໍເປັນໄປໄດ້ເນາະ ທ່ານຜູ້ຊົມ FC ແຟນຄລັບ. ເອົ້າ ຄລິບນີ້ກໍຂໍຝາກຝັງເອົາໄວ້ນີ້ ພີ່ນ້ອງຊາວລາວຊາວໄທ ພວກເຮົາຈະບໍ່ປົກປ້ອງເອົາຄົນທີ່ກະທຳຜິດ. ມັນເຮັດຜິດ ມັນຕ້ອງໄປຕິດຄຸກ ໃຊ້ກຳໃຊ້ເວນທໍ່ນັ້ນ, ບໍ່ປົກປ້ອງເອົາຄົນປະເທດຕົນເອງດອກ. ລາທ່ານຜູ້ຊົມ ສະບາຍດີ.